ໜ້ອຍໜຶ່ງ. ครับผม ในทางตำแหน่งของมนตรีของประธานสมาพันธ์เพลงชาติ เป็นเกียรติมอบโล่ที่ระลึกให้กับกรรมการตัดสินในคู่ชิงชนะเลิศ ปั่นเต็นท์ในประเภทชาย และลำดับຕໍ່ໄປເປັນການມອບໂລ່ ແລະ ເງິນລາງວັນໃຫ້ກັບຄູຝຶກດີເດັ່ນປະເພດຍິງ ໂດຍທ່ານປະລິນຍາເອກ ບຸນຢູ່ ສີສານ. ຊິງຊະນະເລີດໄດ້ແກ່ນັກກິລາຈາກແຂວງຈຳປາສັກ. ສຳລັບໃນທໍນາເມັນນີ້ ລາຍການນີ້ ນັກກິລາຂອງແຂວງຈຳປາສັກ ເພິ່ນປະກາດອຳລາໃນການຮັບໃຊ້ແຂວງຈຳປາສັກ ໂດຍສະເພາະເປັນນັກກິລາປະກອບດ້ວຍສາມຄົນ ນັ້ນກໍຄື ອຸດົມສິດ ສິງລາດສົມບູນ, ຄຳຫຼ້າ ປິ່ນແກ້ວ, ສັງວອນ ພົມມະເສນ ລວມໄປເຖິງອາຈານດວງໃຈ ທີ່ໄດ້ເຮັດໜ້າທີ່ຮັບໃຊ້ການນຳພັກແຂວງ, ຮັບໃຊ້ວົງການກິລາບານເຕະ 100 ລ້ານກີບ. ຂໍສຽງຕົບມື. ຂໍສຽງຕົບມື. ມາເຕັມໄປດ້ວຍຮອຍຍິ້ມ ນຳກອງເຊຍ ທີ່ເພື່ອນພ້ອມດ້ວຍນັກກິລາ ຖືວ່າສະຖິຕິຂອງທີມຈຳປາສັກເຮັດໄດ້ແບບສວຍງາມ ແລະ ບໍ່ເສຍກັບທີມໃດໃນລາຍການດັ່ງກ່າວນີ້. ແລະ ລຳດັບຕໍ່ໄປຈະເປັນການມອບຂັນລາງວັນທີ່ເລຂາທິການສະຫະພັນບານເຕະແຫ່ງຊາດ ໃຫ້ກຽດເຊີນຂັນລາງວັນໃຫ້ກັບທ່ານ ດີເພັດ ສີຫາຈັກ ປະທານສະຫະພັນບານເຕະແຫ່ງຊາດລາວ ມອບໃຫ້ກັບທີມທີ່ວ່າໄດ້ແຊ້ມການແຂ່ງຂັນບານເຕະ